ຊື້ເປັນຂອງຂວັນວັນເກີດພີ່ນ້ອງ. ຄຳແສງເກີດວັນທີ 5 ເດືອນ 6 ພີ່ນ້ອງ ກໍຄືນີ້ແຫຼະ ອີກ 3 ມື້ບໍ່? ມື້ນີ້ວັນທີເທົ່າໃດ? ວັນທີ 3 ທີ 3 ໂອ້ຍ ອີກ 2 ມື້ພີ່ນ້ອງ ອີກ 2 ມື້ກໍວັນທີ 5 ອີກ ມື້ອື່ນກໍມື້ຮືເນາະພີ່ນ້ອງ. ມື້ຮືເປັນວັນເກີດຂອງຄຳແສງພີ່ນ້ອງ. ກະນີ້ແຫຼະວ່າຊິພາກັນໄປຈັດວັນເກີດເນາະ ແລ້ວກໍໄປວຽກນຳເນາະ ແລ້ວກໍໄປເຮັດວັນເກີດຢູ່ເຊພີ່ນ້ອງ ຊິເມືອເຊເນາະ ຊິເມືອປາກເຊ. ກໍເລີຍຊື້ລົດຄັນນີ້ເປັນຂອງຂວັນໃຫ້ກັບເຈົ້າຂອງເລີຍເນາະ. ໂອ້ ເພິ່ນນັ່ງລົດ. ນີ້ຄືຊິບາດໆບໍ່? ສະບາຍດີເດີພີ່ນ້ອງ ກາບທັກທາຍສະບາຍດີ ພົບພໍ້ກັບບ່າວຄຳແສງອີກເທື່ອພີ່ນ້ອງ ພ້ອມກັບລົດຄັນໃໝ່ເຮົາ. ມື້ນີ້ຊິມາຕອບຄຳຖາມຫຼາຍໆຄຳຖາມພີ່ນ້ອງ ຈາກພີ່ນ້ອງ FC ເນາະ ທີ່ຖາມກັນເຂົ້າມາເນາະພີ່ນ້ອງເນາະ ກ່ຽວກັບລົດຄັນໃໝ່ນີ້ແຫຼະພີ່ນ້ອງ. ມີນ້ຳໂຕເປັນຫຍັງ? ເຈົ້າບໍ່ໄດ້ອັນນັ້ນ ປິດໄວ້. ອັນນີ້ບ່ອນສາກເດ້ພີ່ນ້ອງ ບ່ອນສາກ ສາກໂທລະສັບ ສາກແບັດ ສາກໄຟ ສາກແບັດເຕີຣີ້. ນີ້ບ່ອນສາກເປັນແບບຄັກຢູ່ ຂີ່ໄປນຳສາກໄປນຳກໍໄດ້ເນາະ. ມີສາຍສຽບໄທຊີ ມີລົດ 125 ນີ້ກໍຄືນີ້ແຫຼະ ປີນີ້ແຫຼະມີເນາະ ປີ 2026 ປີລ່າສຸດນີ້ມີເນາະ ມີແນວສາກພີ່ນ້ອງ. ສ່ວນປີ 25 24 20 ຫຍັງລົງໄປແມ່ນບໍ່ມີເນາະພີ່ນ້ອງເນາະ. ປີ 26 ນີ້ ອັນໃໝ່ເຮົາ ເປັນຈັກເຊີນວ່າສີຫຍັງ? ງາມ ສີຫຍັງ? ແຕ່ວ່າຄຳແສງຫັ້ນຢາກໄດ້ແບບສີແກ່ກວ່ານີ້ ແຕ່ວ່າມັນບໍ່ມີເນາະ ມີສີນີ້ກໍເອົາພີ່ນ້ອງ ສີມັນກໍງາມແລ້ວພີ່ນ້ອງເນາະ. ນ້ອງລັດເພິ່ນກໍຂີ່ງາມຢູ່ ແຕ່ວ່າຄັນວ່າເອົາລົງໄດ້ ເອົາລົງທາງໜ້າອີກຈັກໜ້ອຍໜຶ່ງ. ໄຫງທາງຫຼັງ ທາງຫຼັງບໍ່ ເຂົາຊິເອົາລົງທາງຫຼັງ ທາງຫຼັງມັນຕ່ຳຢູ່ແຫຼະ ໄປແນມເບິ່ງ ໄປແນມເບິ່ງ. ຕ່ຳບັດນັ່ງຄືວ່າເຮັດເຂີຍເຖິງຢູ່. ໂອ້ ເອົາແທ້ ບໍ່ເຮັດເຂີຍ. ກໍມີພີ່ນ້ອງ FC ເນາະ ຄອມເມັນມາຫຼາຍໆ ຄອມເມັນເນາະພີ່ນ້ອງເນາະ. ສະຫວັດດີນີ້ ສະບາຍດີເດີພີ່ນ້ອງ ເຮົາກໍປິ່ນເນາະ. ມີພີ່ນ້ອງ FC ຄອມເມັນມາຫຼາຍໆເນາະ ມາຖາມ ບໍ່ວ່າຈະເປັນລາຄາລົດ ແລ້ວກະເປັນ ເອີ້ນວ່າຫຍັງ ເອີ້ນວ່າທຸກຢ່າງຢູ່ໃນລົດນີ້ແຫຼະພີ່ນ້ອງ ລາຄາເຕັມເນາະ ເນາະ. ກະເພິ່ນຖາມວ່າລາຄາເຕັມເທົ່າໃດພີ່ນ້ອງ ລາຄາທັງເບິດຫັ້ນນະ ກໍຄືຄຳແສງຊິອະທິບາຍເປັນແບບໃຫ້ລາຄາເຕັມ ແລ້ວກໍລາຄາຜ່ອນນະພີ່ນ້ອງ ເພາະວ່າຄຳແສງຜ່ອນມາເນາະ. ລາຄາເຕັມນີ້ຢູ່ທີ່ ອັນນັ້ນ 78 ລ້ານນະພີ່ນ້ອງເນາະ 78 ລ້ານ ປະມານ 110,000 ປາຍ ຫຼື 120,000 ນີ້ແຫຼະພີ່ນ້ອງ ເປັນເງິນບາດນະພີ່ນ້ອງ ເງິນບາດປະມານ 110,000 ປາຍ ເກືອບ 20,000 ພີ່ນ້ອງ ໄລ່ໆແລ້ວກໍປະມານ 120,000 ພີ່ນ້ອງ 120,000 ເນາະພີ່ນ້ອງເນາະ 120,000 ບາດພີ່ນ້ອງ ລວມໆເນາະ ລາຄາເຕັມ. ແຕ່ວ່າຄຳແສງຈ່າຍເປັນລາຄາຜ່ອນມາພີ່ນ້ອງ ຜ່ອນມາກະເປັນ 58,000 ຫຼື 57,000 ວະ 57,000 ເນາະ. ຄຳແສງວາງດາວມາ 57,000 ພີ່ນ້ອງ ສ່ວນທີ່ເຫຼືອທີ່ຍັງຄ້າງ ອັນເປັນຕ້ອງຜ່ອນທີລະເດືອນພີ່ນ້ອງ ກະຕົກຢູ່ເດືອນໜຶ່ງ 2 ລ້ານ 2 ລ້ານ 2 ບໍ່ 2,250,000 ຫຼື 2,280,000 ອີ່ຫຍັງປະມານນີ້ແຫຼະ ຕ້ອງຜ່ອນເຂົາ ກະປະມານນີ້ເນາະພີ່ນ້ອງເນາະ. ຫຼາຍໆຄົນຖາມກັນເຂົ້າມາ ແລ້ວບັດນີ້ພີ່ນ້ອງເອີຍ ກະຊິຜ່ອນໄປທີລະເດືອນພີ່ນ້ອງ. ນີ້ແຫຼະຄົນເຮົາ ຄືຄຳແສງວ່າລະ ມັນຕ້ອງມີພາລະ. ເອົາໄປຕີພຸ້ນ ອາເບວກິນຫຼືບໍ່ເຂົ້າ? ເອົາໄປຕີ ພໍຊິທອດ ທອດກະ ເຈົ້າຈັ່ງທອດ. ເຈົ້າຊິເຮັດຫຍັງຊະ? ຊິເຮັດສຸກີ້. ພຸ້ນໃດ ສຸກີ້ອີກ. ເອົ້າ ໂອ້ ວ່າແຕ່ເງິນ ປະມານນັ້ນເນາະພີ່ນ້ອງເນາະ ລາຄາເຕັມຢູ່ທີ່ປະມານນັ້ນເນາະ. ແລ້ວກະຫຼາຍໆຄົນຖາມມາວ່າເປັນລົດໄທແທ້ບໍ່ ສູນໄທບໍ່ ສູນໄທ ສູນລາວ ສູນຫວຽດ ສູນຈີນເນາະ. ອັນນີ້ຄືສູນໄທແທ້ເລີຍພີ່ນ້ອງ ຂອງໄທເບິດເນາະຢູ່ລາວ ກໍຄືບໍ່ແມ່ນສູນລາວ ບໍ່ແມ່ນວ່າລົດເອົາມາ ເຂົາມາປະກອບຢູ່ລາວຊື່ໆ ພີ່ນ້ອງ ບໍ່ແມ່ນ ປະກອບ ເຂົາເອົາມາເບິດຄັນເລີຍ ບໍ່ແມ່ນປະກອບຢູ່ລາວ ລົດປະກອບຢູ່ລາວກໍຄືສູນລາວ. ອັນນີ້ບໍ່ແມ່ນວ່າເອົາມາປະກອບຢູ່ລາວ ກໍຄືເອົາມາເປັນຄັນ ເປັນສູນໄທແທ້ເລີຍພີ່ນ້ອງ. ອັນນັ້ນເດ້ແມ່ລູກເຂົາເດ້ພີ່ນ້ອງ ເຂົາໃສ່ເທິງໃຫ້ ແລ້ວກໍເອົາມາລາກມາແຕ່ຊັ້ນ ເຂົາເອົາຂ້າມມາເນາະ ເອົາຂ້າມມາກໍເປັນສູນໄທແທ້ ທຸກຢ່າງແມ່ນເດີມໆໝົດເລີຍເນາະພີ່ນ້ອງເນາະ. ຂອງໄທມັກຊິດີ ແຕ່ກໍແພງ. ນີ້ ເຫັນບໍ່? ມັນມີແບບມີນັອດມາແຕ່ໂຮງງານມັນເລີຍພີ່ນ້ອງ ມີນັອດມີຫຍັງມາແຕ່ໂຮງງານມັນເລີຍ. ມັນຊິໝາຍນັອດໝາຍຫຍັງນະພີ່ນ້ອງ. ກັບແສງລ້າງແລ້ວ ກັບແສງບໍ່ໄດ້ໃສ່ອັນແຊມພູເນາະ ບໍ່ໄດ້ໃສ່ອັນ ຊື້ນ້ຳຢາມາລ້າງ ແຊມພູ ບໍ່ໄດ້ໃສ່ແຊມພູລ້າງ ບໍ່ໄດ້ໃສ່ນ້ຳຢາ ມັນກໍເລີຍເປັນຄາບ. ກໍຄືຄຳຖາມທີ່ພີ່ນ້ອງຖາມມາວ່າລົດໄທແທ້ບໍ່ ກໍຄືລົດໄທແທ້ເນາະ ສູນໄທແທ້ພີ່ນ້ອງ. ອັນນີ້ຕອບໄດ້ເລີຍເນາະວ່າເປັນຂອງໄທແທ້ເລີຍ ບໍ່ມີວ່າຊິມາປະກອບຢູ່ລາວ ບໍ່ແມ່ນພີ່ນ້ອງ. ອັນນີ້ຄືປະກອບຢູ່ໄທເນາະ ເປັນສູນໄທແທ້ເລີຍ. ເອົາມາເປັນຄັນລົດເລີຍ. ເຂົາເອົາມາເປັນລົດ ເອົາມາເປັນລົດເລີຍເນາະ ລາກມາແລ້ວກໍເອົາມາລົງຂາຍເລີຍເນາະ. ກໍຄືເປັນຈາກໄທເດີມໆເລີຍນີ້ ເຫັນບໍ່? ນັອດແນັດມັນກະ ມັນຊິໝາຍໄວ້ເນາະ ມັນຊິເປັນແບບຈາກໂຮງງານເລີຍພີ່ນ້ອງ ນັອດໝາຍຈາກໂຮງງານເລີຍ ເຂົາຊິໝາຍ ມັນເກາະເຄື່ອງ ດຶງຂຶ້ນ. ພໍໄດ້ໂຍກຂາໂອະ ດຶງຂຶ້ນ ໃສ່ເຄື່ອງໃສ່ຂອງ ແລ້ວບໍ່ໃສ່ດອກ ຢ້ານມັນບາດ. ເປັນໄດ ຢ້ານມັນບາດ. ຄັກຢູ່ພີ່ນ້ອງ ຍາມແບັດເບິດ ເຮົາເດີນທາງໄກ ກໍສ້າງໃນນີ້ເລີຍເນາະ. ອັນນີ້ເດ້ ບໍ່ມີແນວປິດບໍ່? ໃສ່ຊື່ໆບໍ່? ອັນນີ້ ຈັກໂລ ໃສ່ຫຍັງ ໃສ່ຊື່ໆ ແລ້ວບໍ່ມີແນວປິດໄວ້ເນາະ. ເຮົາສ້າງໂທລະສັບ ເຮົາກໍໃສ່ໃນນີ້. ພຸ້ນ ໃຜຊິໄປໃສ່ໃນຫັ້ນ ມັນກໍເຕັ້ນ ມັນກໍຊິໃສ່ກະເປົາ ໃສ່ກະຖົງ ມັນກໍແລ້ວ. ແຮງປານນັ້ນ ແບບວ່າ ໂອ້ ໄປຕົກຂຸມເບິ່ງ ຊິບໍ່ ກະທະລອກເບິດ. ເລີດຢູ່. ນີ້ແຫຼະພີ່ນ້ອງ ຄຳແສງກະອອກມາຕອບຫຼາຍໆຄຳຖາມເນາະພີ່ນ້ອງເນາະ. ກະເປັນຜ່ອນພີ່ນ້ອງ ເປັນຜ່ອນວາງດາວ 57,000 ເນາະພີ່ນ້ອງເນາະ. ສ່ວນທີ່ເຫຼືອແມ່ນຜ່ອນແຕ່ລະເດືອນພີ່ນ້ອງ ຜ່ອນແຕ່ລະເດືອນເນາະ. ຄືຄຳແສງກໍຊິຜ່ອນໄປເລື້ອຍ ບໍ່ຮູ້ວ່າຈັກເດືອນເນາະ ເຂົາຂຽນໃສ່ໃນໃບອັນນັ້ນ ຈື່ບໍ່ໄດ້. ຍັງໜ້າຈະຫຼາຍເດືອນເຕີບ ໜ້າຈະເປັນປີ ປີປາຍບໍ່? ປີ 3 ປີພຸ້ນລະມັ້ງ. ບໍ່ຮອດ 3 ປີ ປະມານເກືອບໆ 2 ປີບໍ່? ດຽວຊິເບິ່ງໃນອັນນັ້ນຄືນພີ່ນ້ອງເນາະ. ນີ້ກະເປັນລົດຄັນແລກເນາະຂອງພວກເຮົາ. ອັນນີ້ກະເປັນ ເອີ້ນວ່າ ຄຳແສງຊື້ເປັນຂອງຂວັນວັນເກີດໃຫ້ເຈົ້າຂອງພີ່ນ້ອງ. ເອີ ວັນເກີດ ເພາະວ່າ ວັນເກີດຂ້ອຍເດ້ ວັນເກີດຂ້ອຍເດ້ ຄືວ່າໃຫ້ຫຍັງຂ້ອຍ? ໃຫ້ຫຍັງ? ເຈ້ໄດ້ ແຕ່ຂີ້ດຽດເວີຍ. ມາກິນໝາກເງາະ ຢາກໄດ້ທອງ. ທອງຂີ້ ເອົາທອງມັນໄປໃສ່. ນີ້ ວ່າເຈົ້າຂອງຢາກໄດ້ຫຍັງຊື້ເອົາ. ເພິ່ນບໍ່ໄດ້ບັດນີ້ ວັນເກີດ ເອົາເງິນໄປໃສ່ ເອົາເງິນໄປໃສ່ ຂີ້ດາວ ປາໂທ້ລະ. ບໍ່ແມ່ນກະແປ້ງ ກະແປ້ງມັນຍັງດຳ ດຳເປັນເສັ້ນເປັນເສັ້ນ. ໂອ້ ໝາກຄະລາຊະ ໝາກຄະລາປຽກ. ດາວ ດາວ ໝາກຄະລາປຽກ. ບາຍດີແດ່ ລູກຊາຍ ລູກຊາຍດາວຂ້ອຍ ລາວໄດ້ ພໍ່ມັນ ຄົບມາ ຊື້ເປັນຂອງຂວັນວັນເກີດພີ່ນ້ອງ. ຄຳແສງເກີດວັນທີ 5 ເດືອນ 6 ພີ່ນ້ອງ ກໍຄືນີ້ແຫຼະ ອີກ 3 ມື້ບໍ່? ມື້ນີ້ວັນທີເທົ່າໃດ? ວັນທີ 3 ທີ 3 ໂອ້ຍ ອີກ 2 ມື້ພີ່ນ້ອງ ອີກ 2 ມື້ກໍວັນທີ 5 ອີກ ມື້ອື່ນກໍມະຮືເນາະພີ່ນ້ອງ. ມະຮືເປັນວັນເກີດຂອງຄຳແສງພີ່ນ້ອງ ກະນີ້ແຫຼະວ່າຊິພາກັນໄປຈັດວັນເກີດເນາະ ແລ້ວກໍໄປວຽກນຳເນາະ ແລ້ວກໍໄປເຮັດວັນເກີດຢູ່ເຊພີ່ນ້ອງ ຊິເມືອເຊເນາະ ຊິເມືອປາກເຊ. ກໍເລີຍຊື້ລົດຄັນນີ້ເປັນຂອງຂວັນໃຫ້ກັບເຈົ້າຂອງເລີຍເນາະ ເປັນຂອງຂວັນວັນເກີດ ຕົວເອງອະໂນດ. ແລ້ວກໍຝາກພີ່ນ້ອງ FC ຫຼາຍໆຄົນເນາະ ອວຍພອນອວຍໄຊໃຫ້ຄຳແສງນີ້ເດີພີ່ນ້ອງເດີ. ວັນເກີດວັນທີ 5 ນີ້ເອງພີ່ນ້ອງ ມື້ນີ້ກໍວັນທີ 3 ກໍອີກ 2 ມື້ເນາະ ວັນທີ 5 ກໍເປັນວັນເກີດຂອງຄຳແສງນະພີ່ນ້ອງເນາະ. ຝາກອວຍພອນອວຍໄຊໃຫ້ພອນວັນເກີດຄຳແສງແດ່ ໃຫ້ຢູ່ດີມີແຮງ. ອັນນີ້ສະແດງວ່າມັນສະແດງມີຢູ່ເດ້ນີ້ ຍັງດີ ຊິໄປແກະໄປຫຍັງມັນຊິ ມັນຕ້ອງມີ ສົ່ງມາຈັ່ງຊີ້ ບໍ່ແມ່ນ ສົ່ງມາມັນກໍເຮັດຮຽບຮ້ອຍແລ້ວ ມັນຊິ ໂອ້ ຂ້ອຍບໍ່ທັນກິນເຂົ້າພໍຄ່ຳ ນີ້ພີ່ນ້ອງ ນີ້ມັນເປັນແບບມີເສື້ອລັອກໄວ້ນີ້ ຢ່າໄປແກະມັນ ໂອ້ ນີ້ ຕ້ອງມີອີກນີ້ ເພາະວ່າຕັ້ງແຕ່ເຮົາຍັງບໍ່ທັນຮູ້ເດ້ນີ້ ເຂົາບອກຢູ່ ແຕ່ວ່າລືມໝົດແລ້ວ ມົວແຕ່ດີໃຈ ມົວແຕ່ລູບຄຳ ກໍປະມານນີ້ເນາະພີ່ນ້ອງເນາະ. ດຽວຄຳແສງກັບນ້ອງລັດກໍຊິພາກັນເດີນທາງເຂົ້າເມືອປາກເຊພຸ້ນແຫຼະພີ່ນ້ອງ. ຝາກເປັນກຳລັງໃຈ ຝາກກົດໄລກົດແຊແດ່ເດີພີ່ນ້ອງ ຝາກອວຍພອນໃຫ້ຂອງຂວັນວັນເກີດຄຳແສງ ໃຜຊິໃຫ້ກໍໃຫ້ ໃຜບໍ່ໃຫ້ກໍຈັ່ງວ່າ ຄຳແສງຊິໄລຟ໌ສົດຄືນວັນທີ 5 ເລີຍບໍ່ ຫຼືວັນທີ 4? ວັນທີ 5 ວັນທີ 5 ກໍໄດ້ເນາະ. ຜູ້ໃດທີ່ຕິດຕາມກໍໄປຊຸບເປີແຕງໂດເນດໃນຊ່ອງຢູທູບຄຳແສງແດ່ພີ່ນ້ອງເນາະ ຊິໄລຟ໌ສົດ ຫຼືວ່າຜູ້ໃດທີ່ຢາກຊຸບເປີແຕງກ່ອນກໍບໍ່ເປັນຫຍັງເນາະ ຊຸບເປີແຕງໃຕ້ຄອມເມັນນີ້ໄດ້ເນາະພີ່ນ້ອງ ໂດເນດ ຫຼືວ່າຊຸບເປີແຕງ ສົ່ງເງິນຫັ້ນແຫຼະພີ່ນ້ອງ ຢາກສະໜັບສະໜູນ ຫຼືວ່າຢາກອວຍພອນວັນເກີດໃຫ້ຄຳແສງຢູ່ໃຕ້ຄອມເມັນນີ້ກໍໄດ້ເນາະພີ່ນ້ອງເນາະ. ຫຼືວ່າເປັນ ແລ້ວກໍຂອບໃຈອັນອ້າຍເອື້ອຍທີ່ສົ່ງຊຸບເປີແຕງເນາະພີ່ນ້ອງເນາະ ເຫັນຢູ່ໃນຄລິບກ່ອນ ເພິ່ນມີ 40 ບາດເນາະ 40 ບາດ ແລ້ວກໍມີສອງຫຼຽນ 2 ດອນພີ່ນ້ອງເນາະ ຢູ່ໃຕ້ຄລິບ ຄລິບຕົວໃດວະ ກໍຂອບຄຸນຫຼາຍໆເນາະ ຂອບຄຸນອ້າຍເອື້ອຍຫຼາຍໆເນາະ ເດີ ຂອບຄຸນຫຼາຍໆເດີ. ໄປພີ່ນ້ອງ ນີ້ແຫຼະ ສຳລັບຕອນຄອມເມັນສ່ຳນີ້ແຫຼະ ເຈີກັນຄລິບໜ້າ EP ໜ້າເດີ. ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້ແຫຼະ ບາຍບາຍ.